ຮົາ ພັນຕີ ຄຳໄພ ຈັນທະວົງ ຂຽນ ຫົວໜ້າການເມືອງກອງຮ້ອຍເອກະລາດ 25 ຂຶ້ນກັບກອງບັນຊາການທະຫານແຂວງບໍລິຄຳໄຊ ມີໜ້າທີ່ຮັບຜິດຊອບຂອບເຂດເມືອງຄຳເກີດ ຂອງແຂວງບໍລິຄຳໄຊ. ເນື່ອງໃນໂອກາດວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ ວັນທີ 20 ເດືອນ 1 ປີ 1949 ຫາວັນທີ 20 ເດືອນ 1 2026 ໃນນາມຕາງໜ້າໃຫ້ກອງຮ້ອຍເອກະລາດ 25 ຂໍສະແດງຄວາມຮູ້ບຸນຄຸນຕໍ່ພັກຕໍ່ລັດ ຕໍ່ຄະນະນຳກະຊວງປ້ອງກັນປະເທດ, ພະນັກງານບຳນານອາວຸໂສ ທີ່ໄດ້ເສຍສະຫຼະຊີວິດທຸກສິ່ງຢ່າງ ເພື່ອພາລະກິດຕໍ່ສູ້ປົດປ່ອຍປະເທດຊາດຢ່າງສະຫງ່າຜ່າເຜີຍ, ເຮັດໃຫ້ຊາວໂລກໄດ້ຮັບຮູ້ຜືນແຜ່ນດິນອັນຄົບຖ້ວນ ແລະ ເອກະລາດຂອງລາວຢ່າງແທ້ຈິງ. ໃນນາມພະນັກງານລຸ້ນໃໝ່, ເຮົາຈະສືບຕໍ່ພາລະກິດປະຕິວັດໃຫ້ຈະເລີນກ້າວໜ້າຢ່າງແທ້ຈິງ. ທ້າຍນີ້ອວຍໄຊໃຫ້ພອນມາແດ່ການນຳພັກລັດ, ກອງທັບ, ພະນັກງານອາວຸໂສບຳນານ ຕະຫຼອດຮອດພໍ່ແມ່ປະຊາຊົນລາວບັນດາເຜົ່າ ຈົ່ງມີສຸຂະພາບເຂັ້ມແຂງແຂງແຮງ, ພ້ອມກັນສືບຕໍ່ສ້າງສາພັດທະນາປະເທດຊາດໃຫ້ຈະເລີນຮຸ່ງເຮືອງສີວິໄລຂຶ້ນເລື້ອຍໆ.